ສະຫວັດດີຄັບທຸກຄົນ ສະບາຍດີ FC ທາງປະເທດໄທໝົດທຸກຄົນ. ມັນວິເສດມາກທຸກຄົນ ແລ້ວກໍມະຫັດສະຈັນຫຼາຍ ເພາະວ່າລ່າສຸດຢູ່ທີ່ເມືອງໄທ ມີການຄົ້ນພົບປາສາດແຫ່ງໃໝ່ອີກແລ້ວທຸກຄົນ. ພໍໄດ້ຮູ້ເຖິງເລື່ອງຂອງອາຍຸຂອງປາສາດນະ ມີອາຍຸ ໂອ້ໂຫ ຫຼາຍແຮງທຸກຄົນ ຫຼາຍປີແຮງ ເຍອະມາກນະ ແຕ່ລະປີນີ້ ແຕ່ລະທີ່ທີ່ວ່າມີການຂຸດຄົ້ນເຈີນະທຸກຄົນ. ແລະ ມື້ນີ້ກະເປັນອີກຕື່ມຄລິບທີ່ບ່າວພິມຢາກຈະນຳສະເໜີທຸກຄົນ ການຂຸດຄົ້ນປາສາດອາຍຸນັບພັນປີນະທຸກຄົນ. ເຊິ່ງວ່າຄລິບນີ້ບ່າວພິມຈັດມາໃຫ້ດູແບບຈຸກໆກັນເລີຍທຸກຄົນ. ຖ້າວ່າທຸກຄົນຢາກເຫັນແລ້ວ ເຮົາໄປຮັບຊົມຄລິບພ້ອມໆກັນເລີຍທຸກຄົນ ໄປ. ທຸກຄົນ ປາສາດຫີນຊາຍນະ ຢູ່ໃນຄລິບເຂົາຂຽນປ້າຍບອກແບບນັ້ນທຸກຄົນ. ເປັນປາສາດທີ່ວ່າໂຄດອາຍຸຫຼາຍເລີຍທຸກຄົນ ອາຍຸເຖິງຂັ້ນຮອດ 1000 ປີນະ. ເປັນປາສາດທີ່ວ່າຄົ້ນພົບລ່າສຸດ ແລ້ວກໍເປັນປາສາດທີ່ ໂອ້ໂຫ ມັນບໍ່ໜ້າຈະເຈີໃນຍຸກນີ້ນະທຸກຄົນ ແຕ່ວ່າຢູ່ທີ່ເມືອງໄທຍັງມີໃຫ້ຄົນລຸ້ນໃໝ່ຍຸກໃໝ່ໄດ້ເຫັນຢູ່ທຸກຄົນ. ເຊິ່ງວ່າປາສາດນີ້ກໍເຂົາບອກວ່າເປັນປາສາດທີ່ຄ່ອນຂ້າງທີ່ຈະສົມບູນນະ ເພາະວ່າຊິ້ນສ່ວນຂອງຫີນຊາຍທີ່ວ່າມີການຂຸດຂຶ້ນມາທຸກຄົນ ເຫັນບໍ່ ທີ່ວ່າກອງກັນເປັນກ້ອນເປັນກ້ອນນີ້ນະ ສົມບູນຫຼາຍ ຮອຍແຕກ ຮອຍ ເຂົາເອີ້ນວ່າການເວລາຂອງມັນຫັ້ນນະ ຍັງຢູ່ສະພາບຄ່ອນຂ້າງດີກັນເລີຍ ສາມາດເອົາມາປະກອບເປັນປາສາດໃຫ້ພີ່ນ້ອງຊາວໄທໄດ້ເບິ່ງອີກຕື່ມຄັ້ງໜຶ່ງໄດ້ແນ່ນອນທຸກຄົນ. ນີ້ ການຂຸດທຸກຄົນ ທີ່ທຸກຄົນເຫັນນີ້ກໍຈະເປັນສ່ວນຂອງຖານນະທຸກຄົນ ຖານຂອງປາສາດ. ເຊິ່ງວ່າທຸກຄົນ ກົມສິລະປາກອນຂອງເມືອງໄທ ພວກທີ່ວ່າເຂົາກ່ຽວກັບ ທຳງານກ່ຽວກັບດ້ານນີ້ ເຂົາກໍບອກວ່າເປັນຖານທີ່ແບບ ໂອ້ໂຫ ສົມບູນຫຼາຍ ແລ້ວກໍສວຍງາມນະ ເພາະວ່າການຂຸດພົບຄັ້ງນີ້ກໍອາດຈະເປັນພື້ນທີ່ທີ່ແບບໂດຍບັງເອີນນະທຸກຄົນ ໃຊ້ຄຳນີ້ໄດ້ເລີຍ ເພາະວ່າຈຸດທີ່ວ່າພົບກໍຈະເປັນຈຸດທີ່ວ່າເປັນໂຄງການຂອງດິນຈັດສັນນະ ດິນແບ່ງຂາຍ ປະມານນີ້ແຫຼະ ທີ່ວ່າມີການໄປພົບໂດຍບັງເອີນ. ແຕ່ສິ່ງທີ່ພົບຂຸດເຂົ້າໄປທຸກຄົນ ຂຸດລົງໄປແລ້ວມັນຈະເປັນຫຍັງທີ່ແບບໜ້າອຶ້ງຫຼາຍ ກໍຄືຮາກຖານນີ້ແຫຼະທຸກຄົນ ເພາະວ່າບໍ່ໄດ້ຢູ່ເລິກ ແລ້ວກໍເປັນຮາກຖານທີ່ວ່າສົມບູນນະ. ດຽວທຸກຄົນກໍຈະໄດ້ເຫັນຄລິບທີ່ມີການຂຸດເອົາຖານຂຶ້ນມາທີລະຊິ້ນ ທີລະຊິ້ນນັ້ນທຸກຄົນ ໂດຍລົດເຄນຍົກຂຶ້ນມາ ເພາະວ່າມັນມີນ້ຳໜັກຄ່ອນຂ້າງທີ່ຈະໜັກຫຼາຍເລີຍທຸກຄົນ. ນີ້ຖານແຕ່ລະຖານທຸກຄົນເຫັນບໍ່ ຫຼັງຈາກທີ່ວ່າມີການຂຸດຄົ້ນ ແລ້ວກໍເຂົາທຳຄວາມສະອາດທຸກຄົນ ຖືວ່າຍັງສວຍງາມເລີຍ. ບໍ່ໜ້າເຊື່ອນະທຸກຄົນວ່າຄົນສະໄໝແຕ່ກີ້ຍຸກຫຼາຍພັນປີມາຫັ້ນນະ ເຂົາສາມາດແບບເອົາອຸປະກອນທີ່ແບບບໍ່ໄດ້ໃຊ້ເຄື່ອງກົນຈັກຫຍັງນະ ມາສາມາດມາແກະລາຍ ມາຂຸດລາຍ ທຳເປັນລາຍຫີນແບບນີ້ໄດ້ຫັ້ນນະທຸກຄົນ. ຖືວ່າມັນເປັນຫຍັງທີ່ວ່າ Amazing ຫຼາຍ ເພາະວ່ານ້ອຍນັກນ້ອຍໜາທີ່ວ່າຈະທຳໄດ້ແບບນີ້ ແຕ່ວ່າຄົນສະໄໝແຕ່ກີ້ເຂົາເກັ່ງຈິງໆນະທຸກຄົນ ໂດຍທີ່ວ່າໃຊ້ພຽງແຄ່ຫົວຄິດປະດິດສ້າງ ແລ້ວກະໃຊ້ແຮງຂອງຕົວເອງໃນການຂຸດ ໃນການປະກອບຊິ້ນສ່ວນ ແລ້ວກະມີການແກະລາຍແກະສະຫຼັກຫັ້ນນະ ສວຍງາມຫຼາຍ. ນີ້ກໍເປັນພາບທີ່ວ່າເປັນຈຸດທີ່ວ່າເຮັດໃຫ້ຄົນຊົ່ວລູກຊົ່ວຫຼານ ພີ່ນ້ອງຊາວໄທ ຄົນໄທລຸ້ນໃໝ່ຍຸກໃໝ່ ໄດ້ເຫັນກັບຕາວ່າບັນພະບຸລຸດຢູ່ທີ່ເມືອງໄທເຂົາສ້າງແບບນີ້ ເພື່ອຈະໃຫ້ຄົນໄທໃນສະໄໝໃໝ່ນີ້ໄດ້ເຫັນ. ນີ້ທຸກຄົນມີການຍົກຂຶ້ນມາທຸກຄົນ ແຕ່ລະຊິ້ນກໍຖືວ່ານ້ຳໜັກນີ້ຫຼາຍເລີຍທຸກຄົນນີ້ ເຊິ່ງຊັ້ນຂັ້ນໄດ້ເອົາລົດເຄນມາ ແຕ່ວ່າເຊືອກທີ່ເຂົາໃສ່ນີ້ທີ່ຈິງກໍຄ່ອນຂ້າງທີ່ຈະຮັບນ້ຳໜັກບໍ່ໄດ້ນະທຸກຄົນ ຕ້ອງໄດ້ໃສ່ເຊືອກອັນນີ້ ເຊືອກຂະໜາດໃຫຍ່ແບບນີ້ເລີຍ ເປັນເຊືອກກາບບໍ ທີ່ວ່າເຂົາລຽກກັນນີ້ ຍົກຂຶ້ນທຸກຄົນ ເອົາອອກທີລະຊິ້ນ ທີລະຊິ້ນນະ. ດຽວເຮົາມາລຸ້ນກັນທຸກຄົນວ່າອະນາຄົດຈະມີການສ້ອມແຊມ ຫຼືວ່າປະກອບຄືນໄດ້ອອກມາເປັນຮູບຊົງແບບໃດນະ ເພາະວ່າຢູ່ໃນຄລິບ ຢູ່ໃນອັນກົມສິລະປາກອນໄທ ເຂົາກໍມີການແບບວາດພາບອອກມາແລ້ວວ່າ ໃນປາສາດຈຸດນີ້ນະທຸກຄົນ ປາສາດແຫ່ງນີ້ກໍຈະມີ ເຂົາເອີ້ນວ່າແຫຼະ ອົງປະກອບປະມານນີ້ ຮູບຊົງປະມານນີ້ ເຂົາຮູ້ໝົດເລີຍນະທຸກຄົນ ເພາະວ່າເກັ່ງຫຼາຍ. ນີ້ ແຕ່ລະກ້ອນທຸກຄົນ ໂອ້ ມັນໃຫຍ່ແຮງພີ່ນ້ອງ ກ້ອນຫີນແຕ່ລະກ້ອນຫັ້ນນະ ເປັນຫີນຊາຍ ຫີນຊາຍ ແຕ່ຖ້າວ່າມັນຜ່ານມາຫຼາຍພັນປີຂະໜາດນີ້ກໍຄົງຈະເປັນແບບ ເປັນຫີນແບບທຳມະຊາດສົມບູນແລ້ວແຫຼະນະ ຕາມທີ່ວ່າພິມດູ ເພາະວ່າມັນຜ່ານໄລຍະເວລາຫຼາຍພັນປີມາແລ້ວ ກໍອາດຈະເປັນຫີນທີ່ວ່າເຕັມໄປໂດຍຄວາມແຂງ ນ້ຳໜັກ ທຸກຢ່າງນະ. ແຕ່ເມື່ອກ່ອນກໍອາດຈະເປັນຫີນຊາຍທີ່ແບບສາມາດຕັດໄດ້ໂດຍອຸປະກອນທີ່ວ່າໃຊ້ມືນະ ແຕ່ວ່າປັດຈຸບັນນີ້ກໍກາຍເປັນຫີນທີ່ແບບສົມບູນແລ້ວ ນ້ຳໜັກມະຫາສານກັນເລີຍທຸກຄົນ. ສັງເກດເລີຍວ່າຫີນທີ່ວ່າເຂົາມາໃສ່ນະທຸກຄົນ ຈະມີສອງສີ ຈະມີສີສົ້ມ ອອກແດງສົ້ມນະທຸກຄົນ. ນີ້ ເບິ່ງມຸມດ້ານບົນທຸກຄົນ ມຸມດ້ານບົນກໍຈະເປັນປະມານນີ້ເລີຍນະ ຈຸດທີ່ວ່າມີການພົບແມ່ນບໍ່ ມີການປັກໝຸດສີແດງຫັ້ນແຫຼະທຸກຄົນ. ກະເປັນພື້ນທີ່ທີ່ແບບຢູ່ມຸມໜຶ່ງຂອງໂຄງການດິນຈັດສັນ ຫຼືວ່າດິນແບ່ງຂາຍ ຢູ່ທີ່ເມືອງໄທນັ້ນແຫຼະທຸກຄົນ ຫຼືວ່າຢູ່ຈັງຫວັດໂຄລາດບໍ ທີ່ວ່າເຂົາບອກຢູ່ໃນຄລິບທຸກຄົນ ນະຄອນລາຊະສີມາ ອະໄລສັກຢ່າງນີ້ແຫຼະ. ນີ້ ການຂຸດທຸກຄົນ ແຕ່ລະທີ່ກໍຖືວ່າມີການຂຸດຄົ້ນພົບເປັນຊັ້ນເປັນຊັ້ນນີ້ທຸກຄົນ. ພາບເຂົາກໍຈະບອກວ່າສ່ວນໃດເປັນສ່ວນໃດຂອງປາສາດນະທຸກຄົນ ເປັນປາສາດສະໄໝຂອມ ສະໄໝຂອມໃຊ່ໄໝ ທີ່ເມືອງໄທລຽກ. ຖືວ່າມີເຈົ້າໜ້າທີ່ ແລ້ວກໍໜ່ວຍງານທີ່ວ່າກ່ຽວຂ້ອງ ເຂົາໄດ້ພາກັນໄປດູ ແລ້ວກໍມີຊາວບ້ານທຸກຄົນ ນັກທ່ອງທ່ຽວໄປຊົມ. ນີ້ ເຮົາມາດູການຍົກທຸກຄົນ ຊິ້ນສ່ວນແຕ່ລະຊິ້ນນີ້ບໍ່ແມ່ນງ່າຍໆນະ ກ່ອນທີ່ວ່າຈະຍົກຂຶ້ນໄດ້ ກ່ອນທີ່ວ່າຈະເອົາອອກຈາກຈຸດເດີມໄດ້ທຸກຄົນ ເພາະວ່າຈະຕ້ອງໄດ້ເອົາອອກທີລະຊິ້ນ ທີລະຊິ້ນແບບນີ້ ແລ້ວກໍຈະຕ້ອງໃຊ້ລົດເຄນຍົກຂຶ້ນ ເພາະວ່າໃຊ້ແຮງຄົນຄົງຈະຍົກບໍ່ໄຫວນະ ເພາະວ່າກາຍເປັນຫີນທີ່ແບບໜັກສົມບູນໄປແລ້ວ ບໍ່ແມ່ນຫີນຊາຍຄືເມື່ອກ່ອນທີ່ວ່າອ່ອນໆແລ້ວ. ຄົນເມື່ອກ່ອນເຂົາກໍເອີ້ນນັ້ນແຫຼະ ຄົນຍຸກຫີນໃຊ່ໄໝທຸກຄົນ? ຍຸກຫີນກໍຄືຍຸກຫີນອ່ອນ ທີ່ກ້ອນຫີນສະໄໝແຕ່ກີ້ນະ ມັນຈະອ່ອນສຳລັບຄົນສະໄໝຍຸກແຕ່ເກົ່າແຕ່ກີ້ນະທຸກຄົນ. ແຕ່ວ່າມາດຽວນີ້ກໍຄືຈະກາຍເປັນແບບຫີນໄປໝົດ ແຂງໄປໝົດແລ້ວ ຕ້ອງໄດ້ໃຊ້ເຄື່ອງຈັກທີ່ວ່າທັນສະໄໝ ຈຶ່ງສາມາດຕັດໄດ້. ເຫັນບໍ່ທຸກຄົນ ການແກະລາຍທຸກຄົນ ແກະລາຍທີ່ວ່າເປັນຖານເສົາບໍ ຈຸດນີ້ກໍແບບ ໂອ້ໂຫ ມັນສົມບູນຫຼາຍນະທຸກຄົນ. ການບູລະນະນີ້ກໍຄົງຈະແບບບໍ່ຕ້ອງໃຊ້ການແກະເພີ່ມເຕີມຫຍັງເຍອະແລ້ວທຸກຄົນ. ບ່າວພິມວ່າໃຊ້ກ້ອນເກົ່າ ທີ່ເປັນຫີນເກົ່ານີ້ ຖານເກົ່ານີ້ນະ ມັນສວຍງາມນະທຸກຄົນ ມັນມີມົນສະເໜ່ໃນຕົວຢູ່ແລ້ວ. ນີ້ ເຂົາກໍຈະເຄື່ອນຍ້າຍຂຶ້ນລົດນະທຸກຄົນ ເອົາເຄນຍົກຂຶ້ນລົດ ແລ້ວເຄື່ອນຍ້າຍໄປພັກໄວ້. ນີ້ ເຮົາມາດູຊິ້ນສ່ວນເລັກໆນ້ອຍໆທຸກຄົນ ທີ່ວ່າຢູ່ບໍລິເວນໃກ້ຄຽງນັ້ນແຫຼະ ທີ່ວ່າມີການຂຸດແລ້ວເຈີທຸກຄົນ ຈະມີກ້ອນອິດນະ ເປັນອິດມອນ ອິດແດງ ອິດຫຍັງສະໄໝແຕ່ກີ້ຫັ້ນແຫຼະ ເປັນຫີນຊາຍ ຫີນສະໄໝກ່ອນນະທຸກຄົນ ກໍຖືວ່າກອງແບບເຕັມເລີຍ. ອັນນີ້ກໍຄົງຈະເປັນຊິ້ນສ່ວນສຳຄັນທີ່ເຈົ້າໜ້າທີ່ເຂົາອາດຈະເກັບໄວ້ນະ ເກັບໄວ້ເພື່ອຈະເອົາໄວ້ໄປປະກອບດູທຸກຄົນ. ເຫັນບໍ່ ຈະໃຊ້ຈອກທຸກຄົນຂຸດນະ ຂຸດລົງເທື່ອລະເລັກເທື່ອລະນ້ອຍ ເພື່ອຈະບໍ່ໃຫ້ມີການກະທົບໃສ່ກັບຕົວຂອງປາສາດນະທຸກຄົນ. ນີ້ ຊິ້ນສ່ວນເລັກໆນ້ອຍໆ ເຂົາຈະເກັບໄວ້ໝົດ. ນີ້ກໍເປັນປະຫວັດສາດອີກຕື່ມຈຸດໜຶ່ງທີ່ວ່າຈົ່ງແບ່ງໄວ້ໃຫ້ ເກັບໄວ້ໃຫ້ລູກໃຫ້ຫຼານຂອງພີ່ນ້ອງຊາວໄທໃນຍຸກສະໄໝນີ້ໄດ້ເບິ່ງໄດ້ຊົມນະ ຜູ້ໃດມີຄວາມສົນໃຈ. ແຕ່ວ່າຈຸດນີ້ທຸກຄົນມີການສ້າງບ້ານທັບນະ ເຂົາບໍ່ແນ່ໃຈວ່າເຂົາບໍ່ຮູ້ຫຼືບໍ່ ອັນນີ້ບ່າວພິມກໍບໍ່ຮູ້ເທື່ອທຸກຄົນ ເພາະວ່າມີການສ້າງບ້ານທັບໃສ່ກັບຕົວປາສາດເລີຍນະ ອາດຈະໄດ້ຮື້ຫຼືບໍ່. ບ່າວພິມໝັ້ນໃຈວ່າອາດຈະຕ້ອງໄດ້ຮື້ແຫຼະ ເພາະຕ້ອງມີການຂຸດຄົ້ນຈຸດທີ່ວ່າມີການສ້າງບ້ານທັບເມື່ອກີ້ທຸກຄົນ. ເຂົາຂຽນວ່າກູ່ປາສາດຫີນຊາຍນະທຸກຄົນ ເປັນໃນຍຸກຂອງຂວມນະ. ນີ້ຈຸດທີ່ວ່າຂຸດຄົ້ນພົບ ແລ້ວກໍຈະມີການເອົາສັງກະສີມາປົກໄວ້ທຸກຄົນ ເພາະວ່າຝົນຕົກມາກໍຈະມີນ້ຳຂັງດ້ານໃນ ເຈົ້າໜ້າທີ່ກໍອາດຈະທຳງານລຳບາກອີກນະ. ນີ້ກໍເປີດໃຫ້ດູເລັກໆນ້ອຍໆທຸກຄົນ. ດຽວເຮົາມາເບິ່ງ ຫຼັງຈາກທີ່ວ່າມີການຂຸດຄົ້ນສຳເລັດແລ້ວ ຈະມີເຍອະຂະໜາດໃດນະ ກັບປາສາດແຫ່ງນີ້ ກັບຫີນຊາຍທີ່ວ່າມີການຂຸດຂຶ້ນມາຈາກພື້ນດິນຫັ້ນນະທຸກຄົນ. ນີ້ກໍເປັນສິ່ງໃໝ່ທີ່ຫຼາຍຄົນໃຫ້ຄວາມສົນໃຈນະ ແຕ່ວ່າເປັນປາສາດເກົ່າແກ່ ເກີດຂຶ້ນມາເຈີໃນຍຸກສະໄໝໃໝ່ນີ້ ກໍຫຼາຍຄົນກໍໃຫ້ຄວາມສຳຄັນຢູ່ແລ້ວ ສົນໃຈຢູ່ແລ້ວນະທຸກຄົນ. ອັນນີ້ກໍບ່າວພິມກໍເຄີຍທຳຄລິບຂອງປາສາດເມືອງໄທມາເຍອະແລ້ວນະທຸກຄົນ. ຕອນນີ້ກໍລົມແຮງຊະເຫຼືອເກີນທຸກຄົນ. ນີ້ ດ້ານຫຼັງກໍຖືວ່າຟ້າກໍມືດຄຶ້ມແລ້ວ ຝົນຈະຕົກແລ້ວ ພາຍຸຈະເຂົ້າ. ເຊິ່ງວ່າຄລິບທີ່ບ່າວພິມທຳມາກໍສ່ວນຫຼາຍກໍຈະເປັນຄລິບກ່ຽວກັບປາສາດຢູ່ທີ່ບໍລິເວນຊາຍແດນໄທນະທຸກຄົນ ແຕ່ວ່ານີ້ກໍເປັນປາສາດທີ່ວ່າຢູ່ໃນຕົວເມືອງເລີຍ. ຖືວ່າເປັນປາສາດທີ່ຫຼາຍຄົນບໍ່ຄິດບໍ່ຝັນ. ບໍລິເວນດ້ານລອບກໍຈະມີການປຸກບ້ານສ້າງບ້ານເຍອະເລີຍນະທຸກຄົນ ແຕ່ຫຼາຍຄົນອາດຈະບໍ່ຮູ້ມາກ່ອນ ອາດຈະເພິ່ງມາຮູ້ໃນຊ່ວງຫຼັງໆມານີ້ນະ ວ່າມີການຂຸດຄົ້ນເຈີປາສາດຂວມແຫ່ງໃໝ່ໂດຍບັງເອີນທຸກຄົນ. ຂອບຄຸນຫຼາຍໆທຸກຄົນ. ດຽວບ່າວພິມຕ້ອງໄປກ່ອນແລ້ວ ຝົນກຳລັງມາທຸກຄົນ. ນີ້ ກອງໃຫ້ດູເລີຍ ຟ້າມືດຄຶ້ມ ແລ້ວກະດ້ານຫຼັງພູເຂົາກໍເລີ່ມມີຝົນຕົກມາແລ້ວທຸກຄົນ. ບາຍບາຍເດີ ຂໍໃຫ້ທຸກຄົນໂຊກດີ ຂອບຄຸນຫຼາຍໆ.